ນີ້ແຫຼະທຸກຄົນ ນັບພັກນັບແຮງ ຫຼັງຈາກບ່າວໂກໄປເຮັດງານຢູ່ກຸງເທບ 7-8 ປີນະທຸກຄົນ ກະໄດ້ເຮືອນຫຼັງໜຶ່ງນີ້ແຫຼະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຂໍຕ້ອນຮັບເຂົ້າສູ່ຊ່ອງບ່າວໂກບ້ານນາຄືເກົ່າເນາະພີ່ນ້ອງ. ເອົາ ມື້ນີ້ພີ່ນ້ອງບໍ່ໄດ້ໄປໃສນະມື້ນີ້ ຫຼັງຈາກໄປຊື້ສີມາ ດຽວມື້ນີ້ຊິທາສີເຮືອນນະທຸກຄົນ ດຽວໄປເບິ່ງນຳກັນນະ. ບໍ່ໄດ້ຈ້າງຊ່າງເລີຍທຸກຄົນ ລົງມືເຮັດເອງນະ ລົງມືເຮັດເອງນະທຸກຄົນ. ດຽວໄປເບິ່ງນຳກັນນະທຸກຄົນ. ງານນີ້ນະທຸກຄົນ ມີແຕ່ຊຽນໄກ່ນະຢູ່ນີ້ ຊຽນໄກ່ເນາະ. ເອົາໄປຕີແລ້ວບໍ່ນີ້? ສອງຊື່ ນຶກວ່າເອົາໄປຕີຕິ. ເດ້ ເຮືອນເກົ່ານະທຸກຄົນ ເບິ່ງຄົນໜ້ອຍນະ. ຜູ້ຍິງບໍ່ເອື້ອຍຈອຍ? ຄົນໜ້ອຍ ເດ້ທຸກຄົນ ຄົນໜ້າຄົນໜ້ອຍນະ ໜ້າຄົນໜ້ອຍເພິ່ນອອກວານນີ້ນະທຸກຄົນ. ລຸງພອນເພິ່ນກຳລັງມາຮອດກັນເດ້ ເຮືອນບ່າວໂກນະທຸກຄົນ ຊິທາສີມື້ນີ້ ບໍ່ທັນໄດ້ທາສີວານນີ້ນີ້ ຂັດສີເບິດມື້ນະທຸກຄົນ ບໍ່ໄດ້ໄປໃສເລີຍ. ຂັດສີທຳຄວາມສະອາດເບິດມື້ມື້ນີ້ ກວ່າຊິແລ້ວນະ ແຕ່ບໍ່ທັນແລ້ວນະທຸກຄົນ ແລ້ວແຕ່ຂ້າງນອກ ຍັງຂ້າງໃນເຮືອນນະ. ລືມກຸນແຈອີ່ຫຼີ ຢູ່ໃນກະເປົາຂ້ອຍພຸ້ນໂດ. ລືມກຸນແຈຊ້ຳທຸກຄົນເດີ ເປີດບໍ່ໄດ້ ລືມກຸນແຈ. ມື້ນີ້ກໍຊິທາສີພາຍນອກໃຫ້ມັນແລ້ວນະທຸກຄົນ ຈະວ່າບໍ່ໄດ້ໄປໃສມາໃສ ຊິທາມັນແລ້ວ. ວານນີ້ຂັດສີ ຊິທາສີຮອງພື້ນກ່ອນ ແລ້ວຈັ່ງຊິທາສີຈິງອີກເທື່ອໜຶ່ງນະທຸກຄົນ. ຄັ້ງແລກໄດ້ທາສີບ້ານ ທາສີເຮືອນເຈົ້າຂອງ ບໍ່ໄດ້ຈ້າງ ແຕ່ວ່າຫາລຸງເພິ່ນຊ່ອຍນຳນະທຸກຄົນ ກະຊ່ອຍໆກັນ. ນີ້ເບື້ອງຂ້າງຫຼັງບ້ານນະທຸກຄົນ ຫຼັງບໍ່ໃຫຍ່ປານໃດດອກທຸກຄົນເອີຍ ສູ້ເຮືອນເຂົາບໍ່ໄດ້ດອກ. ໂຕນີ້ເບື້ອງຫຼັງບ້ານ ດິນກໍຍັງບໍ່ທັນໄດ້ຖົມທົ່ວຊ້ຳນະທຸກຄົນ. ນີ້ຂ້າງຫຼັງ ລົດເພິ່ນບໍ່ທັນບາກນະ ລົດເພິ່ນຍັງຍາກຢູ່ ບໍ່ທັນໄດ້ຖົມ. ເບິ່ງນີ້ເບື້ອງຂ້າງຫຼັງ ຕິດກັບທົ່ງນາເລີຍເດີທຸກຄົນ ນີ້ຕິດກັບໄຮ່ນາເລີຍ. ຝັ່ງນີ້ກໍເປັນທົ່ງນາ ຍາມເຊົ້ານີ້ບັນຍາກາດກໍເຢັນ ຕິດກັບທົ່ງນາເລີຍເນາະ. ເຂົ້າມາທາງນີ້ເດ້ ລືມເອົາກຸນແຈມາຊ້ຳ. ລ້າງມານີ້ ຖ້າເອົາກຸນແຈມາກ່ອນ. ມີແຕ່ນົກນ້ອຍ ມັນມາຂີ້ໃສ່ນີ້ນະ ເຕັມ. ນີ້ແຫຼະທຸກຄົນ ນັບພັກນັບແຮງ ຫຼັງຈາກບ່າວໂກໄປເຮັດງານຢູ່ກຸງເທບ 7-8 ປີນະທຸກຄົນ ກະໄດ້ເຮືອນຫຼັງໜຶ່ງນີ້ແຫຼະ. ບໍ່ໄດ້ຫຍັງຫຼາຍ ແຕ່ກໍບໍ່ທັນແລ້ວດອກນະທຸກຄົນ ຍັງອີກຫຼາຍຢ່າງ ແຕ່ຢ່າງໜ້ອຍກໍພູມໃຈ ແລ້ວກໍດີໃຈນະທຸກຄົນ. ໄປເຮັດງານຢູ່ໄທ 7-8 ປີ ກໍໄດ້ສ່ຳນີ້ ກໍຖືວ່າດີໃຈຫຼາຍເຕີບນະທຸກຄົນ. ກວ່າຊິໄດ້ມາກໍ ໂອ້ ລຳບາກນະ ໃຊ້ຄວາມອົດທົນສູງນະທຸກຄົນ ກວ່າຊິມາຮອດຊຸມື້ນີ້ໄດ້ນະທຸກຄົນ. ຕິດຝາຮຽບຮ້ອຍ ໃສ່ຫຼອດໄຟຮຽບຮ້ອຍໝົດແລ້ວ. ເປີດປິດໄຟ ເປີດເບິ່ງເດ້ທຸກຄົນ. ໃສ່ຫຼອດກົມໜ້ອຍໆ ເອົາ ໄຟກໍບໍ່ທັນ 100% ດອກນະ. ທາງນີ້ກໍຫ້ອຍຕ້ອງແຕ່ງຢູ່ນີ້ ໜ້າບ້ານນະທຸກຄົນ ຫ້ອຍຕ້ອງແຕ່ງຢູ່. ກຸນແຈບໍ່ທັນໄດ້ເອົາມາ ດຽວຖ້າເອົາກຸນແຈມາ ດຽວຊິເຂົ້າໄປຖ່າຍໃຫ້ທຸກຄົນເບິ່ງນະ ຂ້າງໃນວ່າມັນເປັນຈັ່ງໃດແດ່ນະ. ເອົາ ທຸກຄົນ ໄດ້ກຸນແຈມາແລ້ວນະ ຖ້າໄປເອົາກຸນແຈມາໃໝ່ ເປີດເບິ່ງຂ້າງໃນກັນນະທຸກຄົນ. ໂອ້ ມີແຕ່ເຂົ້ານະທຸກຄົນ ຂ້າງໃນເຕັມເລີຍ ມີແຕ່ເຂົ້າ. ໂອ້ ຮ້ອນເອົາຂະໜາດ ເຕັມເລີຍ. ຫ້ອງນີ້ເປັນຫ້ອງໂຖງໃຫຍ່ນະທຸກຄົນ ຫ້ອງໂຖງໃຫຍ່ເດີ ຕິດພັດລົມຕົວໜຶ່ງ ຫ້ອງໂຖງໃຫຍ່ນະທຸກຄົນ. ຫ້ອງນີ້ເປັນຫ້ອງນອນນະທຸກຄົນ ຫ້ອງນອນຫ້ອງໜຶ່ງ ໄຟເອົາໄວ້ຢູ່ສົນເລີຍນະທຸກຄົນ ບໍ່ໄດ້ເອົາໄວ້ວາງກາງນະ. ເພິ່ນເຮັດແບບວ່າເອົາໄວ້ວາງກາງເລີຍ ຈັ່ງບໍ່ແສບຕາ. ແລ້ວກໍຫ້ອງກາງອີກຫ້ອງໜຶ່ງ ຫ້ອງທີສອງນະທຸກຄົນ. ໄຟເອົາຢູ່ນີ້ ໄຟໃສ່ຫຼອດໜຶ່ງ ຫ້ອງກາງນະທຸກຄົນ. ແລ້ວກໍມາຂ້າງຫຼັງບ້ານ ນີ້ກໍອີກຫ້ອງໜຶ່ງນະ. ກວ້າງເຕີບນະທຸກຄົນ ຫ້ອງຕົວນີ້ ສຽງດັງກ້ອງສະໜັ່ນເລີຍ. ແລ້ວກໍອີກຫ້ອງໜຶ່ງ ຫ້ອງນອນອີກຫ້ອງໜຶ່ງນະທຸກຄົນ ສາມຫ້ອງ ສາມຫ້ອງ ໃສ່ຫຼອດໄຟຫຼອດດຽວຄືກັນນະທຸກຄົນ ບໍ່ທັນໄດ້ໃສ່ຫຼາຍ. ຫ້ອງນອນ ທີແລກວ່າຊິເຮັດຫ້ອງຄົວຢູ່ນີ້ ກໍເລີຍຕັດສິນໃຈວ່າຫ້ອງຄົວຊິຍ້າຍອອກໄປເຮັດບ່ອນໃໝ່ ເຮັດຂ້າງນອກ ບໍ່ເອົາໄວ້ໃນເຮືອນນະທຸກຄົນ. ກໍໄດ້ປ່ອຍແນວນີ້ເລີຍ ມັນໂລ່ງໆ. ແລ້ວກໍຫ້ອງນີ້ ຫ້ອງກາງ ຫ້ອງກາງນີ້ຕາມແບບນີ້ ຊິເປັນຫ້ອງນ້ຳນະທຸກຄົນ ເປັນຫ້ອງນ້ຳ ຫ້ອງກາງຕາມແບບມັນ. ກໍໄດ້ວ່າຕັດສິນໃຈວ່າ ໂອ້ຍ ບໍ່ເອົາຫ້ອງນ້ຳຢູ່ໃນເຮືອນດອກ ເອົາຫ້ອງນ້ຳໄປຢູ່ຂ້າງນອກເລີຍຊະ. ກໍໄດ້ເອົາອອກ ກໍເຮັດເປັນຫ້ອງນອນເລີຍນະທຸກຄົນ ໃຫ້ມັນໄປຢູ່ຂ້າງນອກ ໄປເຮັດຢູ່ນອກເຮືອນເດີ ຫ້ອງນ້ຳ ມັນຈັ່ງງ່າຍນະທຸກຄົນ. ໃນເຮືອນກໍມັນຈັ່ງຊິສະອາດ ບໍ່ໃຫ້ຢູ່ຂ້າງໃນ. ຕົວນີ້ຫ້ອງໂຖງໃຫຍ່ ໃຫຍ່ກວ່າໝູ່ນະທຸກຄົນ ຊິກວ້າງກວ່າໝູ່ດອກ. ຫ້ອງໂຖງໃຫຍ່ ທາງນັ້ນກໍໜ້າບ້ານນະ. ດຽວມື້ນີ້ຊິທາສີໃຫ້ມັນແລ້ວ. ຕິດພັດລົມ ຕິດໄວ້ພໍກຳກາຊື່ໆນະທຸກຄົນ. ພັດລົມກໍບໍ່ໄດ້ເລື່ອນດອກ ບັດຊິມາຢູ່ພຸ້ນແຫຼະ ຈັ່ງຊິຊື້ມາໃສ່ໃໝ່ ຫຼືວ່າຊິຕິດແອບໍ່ ຫາເງິນກ່ອນນະທຸກຄົນ ເງິນເບິດອະ ຫາເງິນກ່ອນ. ຫ້ອງໂຖງໃຫຍ່ ກວ້າງເຕີບເລີຍທຸກຄົນ. ຫ້ອງນີ້ແຫຼະ ທີ່ເປັນຫ້ອງຮັບແຂກ ຫ້ອງຈັດງານ ຫຼືວ່າເປັນແນວໃດກໍແລ້ວແຕ່ນະທຸກຄົນ ກິດຈະກຳຫຍັງຕ່າງໆ ອາໄສວ່າມັນຫ້ອງໃຫຍ່ນະທຸກຄົນ ເພາະວ່າຍາດຕິພີ່ນ້ອງກໍຫຼາຍນະ ລູກຫຼານກໍຫຼາຍ ເດີ ມາວາງໄວ້ຫວ່າງນີ້ລະດີທີ່ສຸດແຫຼະ. ມີສາມຫ້ອງນອນ ແລ້ວກໍຫ້ອງຝັ່ງນີ້ຫ້ອງຄົວອັນໜຶ່ງ ແຕ່ບໍ່ໄດ້ເຮັດຄົວດອກ ກໍກວ້າງເຕີບ. ມີແຕ່ເຂົ້າຂອງພໍ່ເຖົ້າຕິນີ້ ລາວເອົາມາໄວ້ນະ ເພາະວ່າຢູ່ໃນເລົ້າເຕັມເລົ້ານະທຸກຄົນ ແລ້ວກໍເລີຍເອົາມາໄວ້ນີ້. ເຂົ້າລາວຫຼາຍ ນາສາມຖົງ ເຂົ້າມັນກໍໄດ້ເດືອນເລົ້ານະທຸກຄົນ ເຕັມເລີຍ. ເອົາ ໂອເຄທຸກຄົນ ດຽວບ່າວໂກ້ຊິຕຽມສີ ດຽວຊິທາສີກ່ອນນະທຸກຄົນ ດຽວມັນຊິແດດຮ້ອນນະ ຟ້າວທາແຕ່ເຊົ້າກ່ອນ ຊິລົງສີລອງພື້ນກ່ອນນະທຸກຄົນ. ເອົາ ທຸກຄົນ ຕອນນີ້ລຸງເພິ່ນປະສົມສີນະ ກຳລັງປະສົມສີເນາະ ປະສົມສີ ສີລອງພື້ນ ສີທາ ນ້ຳ ຢ່າເອົານ້ຳໄປໃສ່ຫັ້ນໄດ໋ລູກ. ຢ້ານນ້ຳມັນຊິບໍ່ສະເດັດ ມັນຊິວ່ານ້ຳຊິທາສີລອງພື້ນ ປ່ອຍມັນແຫ້ງໄປດອກ. ເຊັດອອກກິນຳມື້ນີ້ກໍໄດ້. ໂອ້ ທາສີ. ທາອັນນີ້ກ່ອນນະທຸກຄົນ. ລຸງເພິ່ນທາຕົວນີ້ກ່ອນນະ ປະສົມສີກ່ອນ ແລ້ວມາທາຝັ່ງນີ້ ເພາະວ່າຕົວເກົ່າມັນດອກເບິດແລ້ວນະ. ມາ ມາທຸກຄົນ ກິນເຂົ້ານຳກັນເດີ. ດຽວກິນເຂົ້າແລ້ວຈັ່ງຊິທາສີຕໍ່ນະທຸກຄົນ. ກິນເຂົ້າກ່ອນ ກິນເຂົ້າເດີ. ກິນເຂົ້າແລ້ວຊິທາສີ ເພາະວ່າທາແລ້ວໜ້ອຍໜຶ່ງ ກ້ອງເຫັນແລ້ວເດ້. ບໍ່ຕ້ອງໃສ່ແປ້ງ ອັນນີ້ເອົາ ແປ້ງເອົາເນາະ. ພໍໄດ້ຢູ່ ໃບໜຶ່ງກ່ອນ. ເດ້ທຸກຄົນ ຫຼັງຈາກລອງພື້ນແລ້ວນະ ກໍລອງພື້ນແລ້ວ ທາສີລອງພື້ນແລ້ວແລ້ວເນາະ ເມື່ອກີ້ ແດດແຮງຫຼາຍນະ. ສີລອງພື້ນແລ້ວຍັງໄດ້ປະມານນີ້ນະທຸກຄົນ ຍັງແຕ່ຂອບວົງກົບ ຊິມາໂປະສີອີກ ບໍ່ທັນໄດ້ເອົາງ່າຍນະທຸກຄົນ ກວ່າຊິໄດ້ທາສີຈິງນີ້ ຫຼາຍຂັ້ນຕອນຂະໜາດນະທຸກຄົນ. ວ່າແຕ່ມັນຊິງ່າຍ ມັນບໍ່ງ່າຍນະ. ທາລອງພື້ນແລ້ວກໍຕ້ອງມາເກັບມຸມ ເກັບບ່ອນທີ່ມັນແຕກມັນຮ້າວອີກນະ ຫຼາຍຢ່າງນະທຸກຄົນ. ແນວບໍ່ແມ່ນຊ່າງຄືເຂົາເວີຍ ມັນກະເມື່ອຍແດ່ ແຕ່ວ່າກະໄຄກວ່າອັນນັ້ນ ຈ້າງເຂົາ ຈ້າງຊ່າງເຂົາໂດຍຕົງຢູ່ດອກ ເຮົາເຮັດເອງນຳແດ່ ແລ້ວກະຈ້າງລຸງເພິ່ນໃສ່ນຳແດ່ນະທຸກຄົນ ເຮັດນຳກັນນະ. ນີ້ຝັ່ງນີ້ລອງພື້ນແລ້ວເບິດລະ ມີແຕ່ຊິລອງສີຈິງນະທຸກຄົນ. ສີຈິງກໍເປັນສີຄຣີມ ສີຄຣີມກັບສີສົ້ມໃສ່ອັນນັ້ນມັນ ລຸມມັນນະທຸກຄົນ. ຝັ່ງນີ້ກໍແລ້ວເບິດລະ ໜ້າດິນກໍບໍ່ທັນໄດ້ປັບຊ້ຳນະທຸກຄົນ. ມີແຕ່ລໍຖ້າລົງສີຈິງນະທຸກຄົນ ແລ້ວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງນະ. ທາສີຈິງ ໂປະສີເບິດມື້ມື້ນີ້ທຸກຄົນ. ຈົນຮອດຄ່ຳ ຍັງໜ້ອຍດຽວນະ ຊິແລ້ວລະ ເບິດມື້ນີ້. ເດ້ທຸກຄົນ ຕອນນີ້ລຸງເພິ່ນກຳລັງລົງສີນະ ຫຼັງຈາກເຮົາຂັດອີ່ຫຍັງແຕ່ງຮຽບຮ້ອຍ ລົງສີ ຂັ້ນຕອນລົງສີແລ້ວນະທຸກຄົນ ກຳລັງລົງສີ ທາສີ ສີຢ່າໄປໃກ້ເດີ ມັນບໍ່ທັນແຫ້ງໃດ ຢ່າໄປຈັບຫຼາຍ ກຳລັງລົງສີນະທຸກຄົນ. ດຽວຖ້າເບິ່ງຕອນແລ້ວນະທຸກຄົນ ວ່າມັນຊິເປັນຈັ່ງໃດນະ ມັນຊິງາມຫຼືບໍ່ເນາະທຸກຄົນ. ເດ້ທຸກຄົນ ຫຼັງຈາກລົງສີຮຽບຮ້ອຍນະທຸກຄົນ ຄືທາສີຮຽບຮ້ອຍເບິດລະ ຍັງຕັ້ງແຕ່ແຕ່ງບົວນະທຸກຄົນ ຍັງບົວ ແຕ່ງບົວໃສ່ ຊິໃສ່ສີສົ້ມຕໍ່ນະທຸກຄົນ ອັນທີ່ບົວຂາວໆນີ້ ຊິແຕ່ງບົວຕໍ່ນະທຸກຄົນ. ຕອນນີ້ຄືທາສີຮຽບຮ້ອຍແລ້ວນະ ຈົບງານສີ. ດຽວມາເບິ່ງຝັ່ງເບື້ອງນີ້ນະທຸກຄົນ ນີ້ຄືທາຮຽບຮ້ອຍນະມື້ນີ້ ແຕ່ວ່າບໍ່ທັນ 100% ດອກນະທຸກຄົນ ຍັງຊິແຕ່ງບົວກໍຄືຈົບງານເລີຍນະ. ລົງຮຽບຮ້ອຍແລ້ວ ລົງສີເດ້ທຸກຄົນ ເບື້ອງນີ້ເບື້ອງຫຼັງ ທາງຂ້າງນະທຸກຄົນ ເບື້ອງທາງຂ້າງ ລືມໄປ ທາງຂ້າງພີ້ ເບື້ອງຫຼັງທາງພີ້ ເບື້ອງຫຼັງເຮືອນນະທຸກຄົນ. ໃກ້ຊິຈົບງານແລ້ວນະ ຫຼັງຈາກ 3 ວັນ ມື້ນີ້ວັນທີ 4 ນະ ຈາກຄຸມມາ ໃຫ້ມັນແລ້ວພາຍໃນມື້ນີ້ຂ້າງນອກນີ້. ບໍ່ໄດ້ຈ້າງຊ່າງ ມີຕັ້ງແຕ່ຈ້າງດຸງທານຳກັນນະທຸກຄົນ. ຂ້ອຍກໍເຮັດບໍ່ເປັນຄືກັນນະ ອາໄສແຕ່ວ່າດຸງລາວເປັນແດ່ຈັກໜ່ອຍ ລາວຕັດຂອບເທິງໃຫ້ລຽບຮ້ອຍແລ້ວນະ. ຖ້າເບິ່ງຕອນແຕ່ງບົວແລ້ວນະທຸກຄົນ ຕອນແລງ ຈົບງານແລ້ວນະທຸກຄົນ ຊິອອກມາປະມານນີ້ນະທຸກຄົນ. ຈົບງານແລ້ວ ຈົບງານແລ້ວ ຈົບງານແລ້ວນະ ລົງສີລາຍລະອຽດລຽບຮ້ອຍ. ມື້ນີ້ເບິດມື້ທຸກຄົນເອີຍ ປານນັ້ນຍັງສີບໍ່ພໍນະ ເກັບງານ ເຫຼືອດຸງເພິ່ນເກັບງານໜ້ອຍໜຶ່ງ. ລຽບຮ້ອຍແລ້ວບັດນີ້ ຝັ່ງນີ້ກໍລຽບຮ້ອຍ. ອອກມາງາມຢູ່ຈັກໜ່ອຍ. ຈົບງານແລ້ວນະທຸກຄົນ ສີທາຊ່າງ ຊ່າງທາສີເຕັມເບິດແລ້ວທຸກຄົນ ບໍ່ແມ່ນມືອາຊີບຄືເຂົານະ ລຽບຮ້ອຍນະ. ໂອເຄນະທຸກຄົນ ກໍຊິປະມານນີ້ນະ ທາເອງ ເລະເບິດໂຕນະທຸກຄົນ ທາເອງແລ້ວກໍທາກັບລູກ ເລະເບິດເລີຍ. ລຽບຮ້ອຍ.